ປະກາດການຈັດຕັ້ງສະຫະພັນກິລາຂີ່ມ້າແຫ່ງຊາດ, ໂສມໜ້າໃໝ່ແຫ່ງວົງການກິລາລາວ, ເປົ້າໝາຍສູ່ສາກົນ. ພິທີປະກາດການຈັດຕັ້ງສະຫະພັນກິລາຂີ່ມ້າແຫ່ງຊາດລາວຊຸດທີ 1 ມີຂຶ້ນໃນວັນທີ 28 ພຶດສະພາ 2025 ທີ່ຫ້ອງອາຫານສວນອາຊາສະເຕໂບ ບ້ານເພຍລາດ ເມືອງສັງທອງ ນະຄອນຫຼວງວຽງຈັນ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານຮອງສາດສະດາຈານ ປະລິນຍາເອກ ພຸດ ສິມມາລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະທານຄະນະກຳມະການໂອລິມປິກແຫ່ງຊາດລາວ, ມີວ່າການແທນຫົວໜ້າກົມກິລາລະດັບສູງ, ການນຳເມືອງສັງທອງ, ການນຳພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ຄະນະບໍລິຫານງານສະຫະພັນກິລາຂີ່ມ້າແຫ່ງຊາດ, ນັກກິລາ ແລະ ແຂກຖືກເຊີນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີໄດ້ມີການຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ວ່າດ້ວຍການຮັບຮອງເອົາການສ້າງຕັ້ງຄະນະບໍລິຫານງານສະຫະພັນກິລາຂີ່ມ້າແຫ່ງຊາດລາວ ປີ 2025 ຫາ 2029 ໂດຍແມ່ນທ່ານ ທະນາເທບ ວິບູນ ຜູ້ອຳນວຍການບໍລິສັດອາຊາສະເຕໂບ ຈຳກັດຜູ້ດຽວ ເປັນປະທານ, ທ່ານນາງ ເພັດມະນີ ວິບູນ ເປັນຮອງປະທານ, ທ່ານ ທະວີພອນ ໂພທິສັດ ເປັນເລຂາທິການ. ນອກນັ້ນຍັງມີຄະນະທີ່ປຶກສາກິດຕິມະສັກຈຳນວນຫ້າທ່ານ, ຮອງເລຂາທິການໜຶ່ງທ່ານ, ນາຍຄັງໜຶ່ງທ່ານ ແລະ ກຳມະການອີກສາມທ່ານ. ພ້ອມດຽວກັນນີ້ ກໍໄດ້ຜ່ານຂໍ້ຕົກລົງຂອງເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການສ້າງຕັ້ງສະຫະພັນກິລາຂີ່ມ້ານະຄອນຫຼວງວຽງຈັນ ໂດຍແມ່ນທ່ານ ທະນາເທບ ວິບູນ ເປັນປະທານ ແລະ ທ່ານ ຈັນທະມາດ ບຸດດາລາດ ເປັນເລຂາທິການ. ໃນໂອກາດນີ້, ທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ສະແດງຄວາມຍ້ອງຍໍຊົມເຊີຍມາຍັງທຸກພາກສ່ວນທີ່ກ່ຽວຂ້ອງ ທີ່ຫ້າງຫາກະກຽມສ້າງຕັ້ງສະຫະພັນກິລາຂີ່ມ້ານີ້ຂຶ້ນມາ, ເຊິ່ງເປັນໃບໜ້າໃໝ່ຂອງວົງການກິລາລາວ, ເຊິ່ງກິລາດັ່ງກ່າວແມ່ນໄດ້ຮັບຄວາມນິຍົມໃນອະນຸພາກພື້ນ, ພາກພື້ນ ແລະ ສາກົນ, ເຊິ່ງເປັນກິລາທີ່ຫຼາຍຄົນໃຫ້ຄວາມສົນໃຈຫຼາຍ, ເພາະການຂີ່ມ້າມັນໄດ້ຕິດພັນກັບວິຖີຊີວິດຂອງມະນຸດໃນທຸກຍຸກທຸກສະໄໝ, ໂດຍສະເພາະແມ່ນໃນຍຸກກາງ, ຄົນເຮົາໃຊ້ມ້າເປັນພາຫະນະ ກ່ອນຈະລິເລີ່ມຈັດໃຫ້ການຂີ່ມ້າກາຍເປັນກິລາປະເພດໜຶ່ງ. ແນວໃດກໍຕາມ, ເພື່ອເປັນທິດຊີ້ນຳໃຫ້ແກ່ຄະນະບໍລິຫານງານສະຫະພັນກິລາຂີ່ມ້າແຫ່ງຊາດຊຸດນີ້, ທ່ານໄດ້ມີຄຳເຫັນຊີ້ນຳສອງສາມບັນຫາຫຼັກໆ ເປັນຕົ້ນແມ່ນ ການພັດທະນາບຸກຄະລາກອນທີ່ຊຳນິຊຳນານງານດ້ານນີ້ໂດຍສະເພາະ, ບໍ່ວ່າຈະເປັນຄູຝຶກນັກກິລາ ແລະ ຜູ້ເບິ່ງແຍງມ້າ, ເອົາການກິລາຕິດພັນກັບການທ່ອງທ່ຽວ ເພື່ອພັດທະນາເສດຖະກິດສັງຄົມຂອງຊາດ, ສືບຕໍ່ປະສານງານຮ່ວມມືທັງພາຍໃນ ແລະ ພາຍນອກ, ຍາດແຍ່ງເອົາທຶນຮອນຈາກສະຫະພັນກິລາຂີ່ມ້າໃນລະດັບອະນຸພາກພື້ນ, ພາກພື້ນ ແລະ ສາກົນໃຫ້ຫຼາຍຂຶ້ນ. ຂ້າພະເຈົ້າຈຶ່ງຂໍຂອບອົກຂອບໃຈ ແລະ ຊົມເຊີຍມາຍັງຄະນະທີ່ປຶກສາ, ຄະນະບໍລິຫານ, ໂດຍສະເພາະແມ່ນທ່ານປະທານສະຫະພັນນີ້ແຫຼະເນາະ ທີ່ໄດ້ທຸ່ມເທທັງກາຍ ແລະ ໃຈ, ສະຕິປັນຍາ, ວັດຖຸສິ່ງຂອງ, ເຫື່ອແຮງເນາະ, ພ້ອມກັບໝູ່ຄະນະໄດ້ສ້າງຕັ້ງສະຫະພັນນີ້ຂຶ້ນ. ອັນນີ້ເປັນການເສຍສະຫຼະ, ເປັນການປະກອບສ່ວນໃນການພັດທະນາກິລາລາວຂອງພວກເຮົາອີກຂັ້ນໜຶ່ງ. ເຖິງຢ່າງໃດກໍຕາມເນາະ, ໃນນາມສ່ວນຕົວເຮົາກໍຢາກສະເໜີນຳພວກເຮົາຄືແນວນີ້. ອັນທີໜຶ່ງເນາະ, ດຽວນີ້ສະຫະພັນຂອງພວກເຮົາໄດ້ຈັດຕັ້ງຂຶ້ນແລ້ວ, ກໍເຮັດແນວໃດໃຫ້ມີການແບ່ງງານກັນເນາະ, ໃຫ້ມັນສອດຄ່ອງ, ໃຫ້ມັນເໝາະສົມເນາະ, ເພື່ອຮັບຜິດຊອບຊ່ວຍກັນ, ແບ່ງເບົາຊ່ວຍກັນ, ເພື່ອຂັບເຄື່ອນສະຫະພັນຂອງພວກເຮົາ, ຂັບເຄື່ອນວຽກງານຂອງພວກເຮົາ. ອັນທີສອງມາ, ກໍຢາກໃຫ້ພວກເຮົານີ້ເນາະ ໄດ້ສືບຕໍ່ສ້າງຄວາມເຂັ້ມແຂງ. ຂ້າພະເຈົ້າຊົມເຊີຍໃຫ້ພວກເຮົາໄດ້ມີຄວາມກຽມພ້ອມມາຮອດດຽວນີ້, ຊຶ່ງສາມາດສ້າງຕັ້ງສະຫະພັນນີ້ໄດ້ແລ້ວ. ຕໍ່ໄປນີ້ ມີແຕ່ສ້າງຄວາມເຂັ້ມແຂງໃຫ້ສະຫະພັນຂອງພວກເຮົາ. ຂະນະທີ່ທ່ານ ທະນາເທບ ວິບູນ ໃຫ້ຮູ້ເຖິງຈຸດປະສົງຂອງການສ້າງຕັ້ງ, ເປົ້າໝາຍ ແລະ ວິໄສທັດຂອງສະຫະພັນກິລາຂີ່ມ້າແຫ່ງຊາດ ກໍເພື່ອເຕົ້າໂຮມເອົາບັນດານັກກິລາຂີ່ມ້າສະໝັກຫຼິ້ນ ແລະ ບັນດາຫົວໜ່ວຍທຸລະກິດໃນສັງຄົມລາວ ທີ່ນິຍົມກິລາຂີ່ມ້າ ໃຫ້ກາຍມາເປັນສະມາຊິກຂອງສະຫະພັນກິລາຂີ່ມ້າແຫ່ງຊາດ ແລະ ມີເວທີໃນການແຂ່ງຂັນ ເພື່ອກ້າວໄປສູ່ການແຂ່ງຂັນລະດັບສາກົນ. ຈຸດປະສົງຫຼັກໆທີ່ການທີ່ເຮົາຈະສ້າງຕັ້ງສະຫະພັນກິລາຂີ່ມ້າຂຶ້ນມານີ້ ກໍເພື່ອໜຶ່ງ ເປັນການຊຸກຍູ້ ແລ້ວກະເສີມສ້າງກິລາຂີ່ມ້າຂອງລາວເຮົານີ້ໃຫ້ທຽບເທົ່າກັບສາກົນ ແລະ ເປັນການ ປຸກລະດົມ ແລ້ວກະເຕົ້າໂຮມເອົາສະໂມສອນ ແຕ່ລະສະໂມສອນມາຄັດເລືອກ ແລ້ວກະປັ້ນໃຫ້ເປັນນັກກິລາທີມຊາດ ເພື່ອແຂ່ງໃນພາກພື້ນ ແລ້ວກະໃນອາຊີ. ກິລາມ້ານີ້ແບ່ງອອກເປັນຫຼາກຫຼາຍປະເພດ, ໜຶ່ງໃນນັ້ນຈະມີເດຣສຊາດ, ຈ້ຳ, ຄຣອສຄັນທຣີ, ເຣນນິງ ແລ້ວກະຈະມີເອນດູແຣນ. ປັດຈຸບັນທ່າແຮງຂອງທາງເຮົາລະແມ່ນມີທາງດ້ານເລື່ອງເອນດູແຣນ ແມ່ນມ້າມາລາທອນ ເຈົ້າ, ເຊິ່ງເຮົາສາມາດຈັດເປັນແຂ່ງຂັນໄດ້ ເພາະວ່າອັນນີ້ມັນໃຊ້ອີງຕາມພູມິພາກ ແບບວ່າເປັນການຂີ່ມ້າ ມັນຈະມີໄລຍະ 40 60 80 520 ກິໂລ ໂດຍ ເຊິ່ງເຮົາລະແມ່ນຖືວ່າມີທ່າແຮງທາງດ້ານໂຕນີ້. ອັນທີສອງມາກໍເປັນກິລາປະເພດເວສເທີນ ຈະເປັນພວກປະເພດ ຈະເປັນຄັດຕິງ ເຣນນິງ ຫຼືວ່າບາເຣວເຣດຊິງ ຫຍັງປະມານນີ້ເຈົ້າ. ຄືສວນອາຊາເຮົານີ້ແມ່ນເປີດທຸກມື້ ຈະພັກແຕ່ສະເພາະວັນອັງຄານ ລະແມ່ນເຮົາຈະມີຄ່າປີ້ເຂົ້າຊົມສວນແມ່ນ 80,000 ກີບ ສາມາດນຳປີ້ນັ້ນເຂົ້າໄປແລກເມນູນ້ຳໄດ້ ເປັນເມນູກາເຟ ເມນູຫຍັງຫັ້ນເນາະ. ແລ້ວກະເຮົາຈະມີກິດຈະກຳຢູ່ນີ້ກໍຄືຂີ່ມ້າເນາະ ຈະເປັນລາຍຮອບ ລາຍຊົ່ວໂມງ ຫຼືເປັນຄອສ ຫຼືວ່າຈະເປັນຂີ່ມ້າເທຣວ ຈາກໃນສວນນີ້ອອກໄປຊົມທິວທັດທຳມະຊາດ. ແລ້ວກໍໃນນີ້ກໍຈະມີຍິງທະນູ, ມີແຄັດຄາເຟ, ມີພາຍເຮືອ ແລ້ວກໍມີຣີສອດ.